ສະບາຍດີພີ່ນ້ອງ, ມື້ນີ້ກະໄປລ້າງໜ້າຢູ່ນ້ຳສ້າງ ເພາະວ່າໄດຕາຍເນາະ, ໄດອັນປ້ຳນ້ຳເສຍ ກໍເລີຍໄປເຕາະສະບູກັບອັນຢາສີຟັນ ໄປລ້າງໜ້າຢູ່ນ້ຳສ້າງ ໄປອາບນ້ຳຢູ່ນ້ຳສ້າງພຸ້ນລະ ທີ່ເຄີຍໄປ ເພາະວ່າປ້ຳມັນເສຍໄດ້ປະມານ 3 ມື້ 3 ວັນ 4 ວັນລະ. ແຕ່ກ່ອນນີ້ຄົນຫຼາຍໆ ພີ່ນ້ອງ, ຕອນປະມານ 10 15 ປີທີ່ແລ້ວ ກ່ອນຊິໄດ້ອາບນ້ຳໄດ້ນີ້ກະຕ້ອງລໍຄິວກັນ, ຄົນເຕັມແຖວນີ້. ແຖວນີ້ເຕັມ ນັ່ງຖ້າ. ແຕ່ເກົ່າເບິດບ້ານເບິດເມືອງມາອາບນ້ຳບໍ່ດຽວນີ້. ແຕ່ກ່ອນມັນຊິສະອາດກວ່ານີ້ ເພາະວ່າເພິ່ນຮັກສາເນາະ ແຕ່ກ່ອນ. ແຕ່ກ່ອນບົວລະບັດເດ້. ແຕ່ກ່ອນເປັນນ້ຳສ້າງລວມ ທຸກຄົນພາກັນມາຢູ່ນີ້ລະ ນ້ຳບໍ່ດຽວນີ້ລະ ພາກັນອາບ. ແລ້ວກະອັນນີ້ເປັນບໍ່ຫາກິນເດ້ ຫຼາຍປີແລ້ວ 40-50 ປີແລ້ວ. ອັນນີ້ມັນກໍຈະເປັນປ່າ ປ່າຜັກແພວ ປ່າບອນ. ດຽວຊິພາໄປເບິ່ງຜັກແພວພີ່ນ້ອງ. ອັນນີ້ມັນບໍ່ຄ່ອຍຫຼາຍແລ້ວ ແຕ່ເກົ່າຫຼາຍໆ ແຕ່ມັນກໍບໍ່ດັບນະ. ນີ້ຜັກແພວເນາະ ເປັນພຸ່ມເປັນພຸ່ມ ຢູ່ຕາມອັນຊອກຕາມຫຍັງມີເບິດ. ແພວ ແຕ່ກະຕາຕຸບໆແນ່ນອນມື້ນີ້ ເມື່ອຍແລະນອນຫຼາຍ ເຮັດວຽກຊ່ວງນີ້ກະຊ່ວງເລັ່ງນຳ ຫົວໃຈຊິລ້າງໜ້າກ່ອນບັດນີ້. ຕ້ອງຕັກນ້ຳຂີ້ເຖົ້າອອກກ່ອນ ຕັກນ້ຳຂີ້ເຖົ້າອອກ. ຕອນເຊົ້າມັນຊິໃສ ແຕ່ວ່າມັນຊິຂີ້ຝຸ່ນຫຼາຍນະ. ຄືໃຊ້ນ້ຳສ້າງອັນນີ້ ບ້ານສ່ວນຫຼາຍແມ່ນບ້ານໂນນ ເພາະວ່າບ້ານທີ່ຢູ່ສູງເພິ່ນເຈາະນ້ຳບາດານບໍ່ໄດ້. ບັດນີ້ຊິແປດຟັນເນາະ. ຢາສີຟັນດັນມາເບິດອີກເນາະ. ຢາສີຟັນເບິດ ກໍເລີຍບໍ່ໄດ້ເອົາ ແຕ່ແປງມັນໜ້າງານນີ້ແຫຼະ. ປັບກ່ອນ. ຜ້າເຊັດໜ້າ. ເຊົ້າ ແບບນີ້ແຫຼະ ຕາກະຕຸກ ເມື່ອຍເນາະ. ຊ່ວງນີ້ທຳງານຕັ້ງແຕ່ເຊົ້າຈົນເດິກເນາະ ເດິກແລ້ວ 7 ໂມງ 8 ໂມງ ກໍເລີຍເພຍໆ ກໍເລີຍກັບມານອນ ກໍເລີຍບໍ່ໄດ້ຫຼິ້ນອີ່ຫຍັງ ໂທລະສັບກໍບໍ່ໄດ້ຫຼິ້ນ ຢູທູບກໍບໍ່ໄດ້ຖ່າຍ. ຂໍໂທດຂໍອະໄພພີ່ນ້ອງນຳ ບໍ່ໄດ້ລົງຄລິບວ່າ 3 ມື້ແລ້ວ ໄດ້ລົງ ແລ້ວມື້ນີ້ຊິລົງຄລິບ ພີ່ນ້ອງໄດ້ເບິ່ງນຳ ພີ່ນ້ອງເນາະ. ກັບໄປກໍຊິຫາກິນເຂົ້າກ່ອນ. ເຂົ້າກໍກິນເຂົ້າແລ້ວເນາະ. ຂໍຂອບຄຸນຫຼາຍໆ ທີ່ເຂົ້າມາເປັນເພື່ອນ ເປັນເພື່ອນ ຜິດພາດປະການໃດ ຕ້ອງຂໍໂທດຂໍອະໄພເດີພີ່ນ້ອງ. ຂອບໃຈຫຼາຍໆ ຂອບຄຸນຫຼາຍໆເດີຄັບເດີ.